ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນ ຄັ້ງທີ 48 ເປີດກວ້າງ ໄດ້ຮັບຟັງການລາຍງານບັນດາໜ້າວຽກຕ່າງໆທີ່ສຳຄັນ, ໂດຍສະເພາະແມ່ນແຜນປ້ອງກັນ ແລະ ຄວບຄຸມໄພພິບັດຕ້ານຖ້ວມປະຈຳປີ 2025 ຢູ່ນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 1 ກໍລະກົດ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມອົງການປົກຄອງໃນຄັ້ງນີ້, ພວກເຮົາຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລືບັນຫາ ແລະ ວຽກງານທີ່ປິ່ນອ້ອມສຳຄັນຈຳນວນໜຶ່ງ, ໂດຍສະເພາະແມ່ນນິຕິກຳຈຳນວນໜຶ່ງທີ່ຈະນຳສະເໜີຕໍ່ສະພາປະຊາຊົນນະຄອນຫຼວງວຽງຈັນ, ເຊິ່ງຄາດວ່າຈະເປີດຂຶ້ນໃນທ້າຍອາທິດນີ້ ເພື່ອຜ່ານສະພາຮັບຮອງ ແລະ ແນ່ນອນມັນເປັນຄວາມຮັບຜິດຊອບໂດຍກົງຂອງສະມາຊິກອົງການປົກຄອງພວກເຮົາ ຕ້ອງຍົກສູງສະຕິ, ເພີ່ມທະວີກົນໄກ, ບຸກທະລຸດ້ານໜ້າວຽກຕ່າງໆ ໃຫ້ໂລ່ງລ່ຽນຂຶ້ນກວ່າເກົ່າ, ເພື່ອພ້ອມກັນແກ້ໄຂບັນຫາຕ່າງໆທີ່ຄົງຄ້າງ, ເພື່ອພ້ອມກັນຊອກຫາວິທີປ້ອງກັນ ແລະ ແກ້ໄຂຜົນກະທົບຕ່າງໆແຕ່ຫົວທີ, ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ. ກອງປະຊຸມຈະໄດ້ຮັບຟັງການລາຍງານກ່ຽວກັບການປັບປຸງກົງຈັກການຈັດຕັ້ງຈຳນວນໜຶ່ງຂອງອົງການປົກຄອງນະຄອນຫຼວງວຽງຈັນ ແລະ ອົງການປົກຄອງເມືອງຢູ່ນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຂອງນະຄອນຫຼວງວຽງຈັນ ແລະ ການດັດແກ້ງົບປະມານຂອງລັດຂອງນະຄອນຫຼວງວຽງຈັນປະຈຳປີ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2, ຮັບຟັງການລາຍງານກ່ຽວກັບແຜນການປ້ອງກັນ ແລະ ຄວບຄຸມໄພພິບັດຕ້ານຖ້ວມປະຈຳປີ 2025 ຢູ່ນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແຜນກະກຽມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຮັບຟັງການລາຍງານການກະກຽມແຜນຜັງການຈັດງານວາງສະແດງສິນຄ້າໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025, ການສະເໜີຂໍເພີ່ມອະນຸສັນຍາສຳປະທານທີ່ດິນບໍລິເວນຄູປ້ອງກັນນ້ຳຖ້ວມແຄມຂອງຕື່ມອີກ 20 ປີ, ຈາກອາຍຸເດີມ 30 ປີ ເພີ່ມອີກ 20 ປີ ເປັນ 50 ປີ ຂອງລັດວິສາຫະກິດສ່ວນບຸກຄົນຟູຈິວາລະ ແລະ ຮັບຟັງການລາຍງານກ່ຽວກັບບົດສະຫຼຸບຜົນເດັ່ນປະຈຳ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມປະຈຳ 6 ເດືອນທ້າຍປີ 2025 ຂອງອົງການປົກຄອງນະຄອນຫຼວງວຽງຈັນ.